ພະທຳປະຈຳວັນຂອງພະເຈົ້າ. ພາລະກິດຂອງພະເຈົ້າ ຕະຫຼອດການຄຸ້ມຄອງທັງໝົດຂອງພະອົງ ແມ່ນຊັດເຈນຢ່າງສົມບູນ, ນັ້ນກໍຄື ຍຸກແຫ່ງພະຄຸນແມ່ນຍຸກແຫ່ງພະຄຸນ ແລະ ຍຸກສຸດທ້າຍກໍແມ່ນຍຸກສຸດທ້າຍ. ມີຄວາມແຕກຕ່າງຢ່າງຊັດເຈນລະຫວ່າງແຕ່ລະຍຸກ, ຍ້ອນໃນແຕ່ລະຍຸກນັ້ນ ພະເຈົ້າປະຕິບັດພາລະກິດເປັນຕົວແທນຂອງຍຸກນັ້ນໆ. ເພື່ອໃຫ້ພາລະກິດແຫ່ງຍຸກສຸດທ້າຍນັ້ນສຳເລັດລົງ, ຈຳເປັນຕ້ອງມີການເຜົາໄໝ້, ການພິພາກສາ, ການຂ້ຽນຕີ, ຄວາມໂກດຮ້າຍ ແລະ ການທຳລາຍລ້າງ, ເພື່ອນຳຍຸກໄປສູ່ຈຸດສິ້ນສຸດ. ຍຸກສຸດທ້າຍໝາຍເຖິງຊ່ວງເວລາສຸດທ້າຍ. ໃນລະຫວ່າງຍຸກສຸດທ້າຍ, ພະເຈົ້າຈະບໍ່ນຳຍຸກນັ້ນໄປສູ່ຈຸດສິ້ນສຸດບໍ? ເພື່ອສິ້ນສຸດຍຸກ, ພະເຈົ້າຕ້ອງນຳການຂ້ຽນຕີ ແລະ ການພິພາກສາມາພ້ອມກັບພະອົງ. ດ້ວຍວິທີນີ້ເທົ່ານັ້ນ, ພະອົງຈຶ່ງຈະສາມາດນຳຍຸກດັ່ງກ່າວໄປສູ່ຈຸດສິ້ນສຸດໄດ້. ເປົ້າໝາຍຂອງພະເຢຊູແມ່ນເພື່ອໃຫ້ມະນຸດສືບຕໍ່ເອົາຕົວລອດ, ດຳລົງຊີວິດຕໍ່ໄປ ແລະ ເພື່ອເຂົາອາດຈະມີຊີວິດຢູ່ໃນລັກສະນະທີ່ດີກວ່າເກົ່າ. ພະອົງຊ່ວຍມະນຸດໃຫ້ລອດພົ້ນຈາກຄວາມຜິດບາບ, ເພື່ອເຂົາຈະບໍ່ເປັນຄົນຊົ່ວຊ້າ ແລະ ບໍ່ດຳລົງຊີວິດຢູ່ໃນແດນມໍລະນາ ແລະ ນະລົກອີກຕໍ່ໄປ. ແລະ ໂດຍການຊ່ວຍມະນຸດໃຫ້ພົ້ນຈາກແດນມໍລະນາ ແລະ ນະລົກ, ພະເຢຊູເຮັດໃຫ້ມະນຸດສືບຕໍ່ດຳລົງຊີວິດຕໍ່ໄປ. ບັດນີ້, ຍຸກສຸດທ້າຍໄດ້ມາເຖິງແລ້ວ. ພະເຈົ້າຈະທຳລາຍລ້າງມະນຸດ ແລະ ທຳລາຍມະນຸດສາດຢ່າງບໍລິບູນ, ນັ້ນກໍຄື ພະອົງຈະປ່ຽນແປງແນວຄິດກະບົດຂອງມະນຸດສາດ. ດ້ວຍເຫດຜົນນີ້, ມັນຈຶ່ງເປັນໄປບໍ່ໄດ້ທີ່ຈະໃຫ້ພະເຈົ້າສິ້ນສຸດຍຸກນັ້ນ ຫຼື ສຳເລັດແຜນການຄຸ້ມຄອງ 6000 ປີຂອງພະອົງ ໂດຍອຸປະນິໄສທີ່ເຕັມໄປດ້ວຍຄວາມເມດຕາ ແລະ ຄວາມຮັກໃນອະດີດ. ແຕ່ລະຍຸກເປັນຈຸດເດັ່ນພິເສດໃນການເປັນຕົວແທນໃຫ້ກັບອຸປະນິໄສຂອງພະເຈົ້າ ແລະ ແຕ່ລະຍຸກກໍມີພາລະກິດທີ່ພະເຈົ້າຄວນກະທຳ. ສະນັ້ນ, ພາລະກິດທີ່ພະເຈົ້າກະທຳໂດຍຕົວພະອົງເອງໃນແຕ່ລະຍຸກ ຈຶ່ງມີການສະແດງອອກເຖິງອຸປະນິໄສທີ່ແທ້ຈິງຂອງພະອົງ ແລະ ທັງພະນາມ ແລະ ພາລະກິດທີ່ພະເຈົ້າກະທຳກໍປ່ຽນແປງໄປຕາມຍຸກ. ທຸກສິ່ງເປັນສິ່ງທີ່ໃໝ່ທັງໝົດ. ໃນລະຫວ່າງຍຸກແຫ່ງພະບັນຍັດ, ພາລະກິດແຫ່ງການນຳພາມະນຸດແມ່ນຖືກປະຕິບັດພາຍໃຕ້ພະນາມຂອງພະເຢໂຮວາ ແລະ ພ້ອມດຽວກັນນັ້ນ, ພາລະກິດຂັ້ນຕອນທຳອິດກໍຖືກລິເລີ່ມຂຶ້ນເທິງແຜ່ນດິນໂລກ. ໃນຂັ້ນຕອນນີ້, ພາລະກິດໄດ້ປະກອບດ້ວຍການສ້າງພະວິຫານ ແລະ ແທ່ນບູຊາ ແລະ ການນຳໃຊ້ກົດໝາຍເພື່ອນຳພາປະຊາຊົນອິດສະຣາເອນ ແລະ ເພື່ອປະຕິບັດພາລະກິດທ່າມກາງພວກເຂົາ. ການນຳພາປະຊາຊົນອິດສະຣາເອນ, ພະອົງໄດ້ເລີ່ມຕົ້ນສ້າງພື້ນຖານສຳລັບພາລະກິດຂອງພະອົງເທິງແຜ່ນດິນໂລກ. ຈາກພື້ນຖານນີ້, ພະອົງຂະຫຍາຍພາລະກິດຂອງພະອົງນອກເໜືອອິດສະຣາເອນ, ເຊິ່ງເວົ້າໄດ້ວ່າເລີ່ມຕົ້ນຈາກອິດສະຣາເອນ. ພະອົງຂະຫຍາຍພາລະກິດຂອງພະອົງອອກໄປທາງນອກ, ເພື່ອຄົນຮຸ່ນຕໍ່ມາຈຶ່ງໄດ້ຄ່ອຍໆຮຽນຮູ້ວ່າ ພະເຢໂຮວາເປັນພະເຈົ້າ ແລະ ພະເຢໂຮວາຄືຜູ້ທີ່ສ້າງສະຫວັນ ແລະ ແຜ່ນດິນໂລກ ແລະ ທຸກສິ່ງທັງປວງ, ແລະ ພະເຢໂຮວາເອງເປັນຜູ້ສ້າງສິ່ງຊົງສ້າງທັງປວງ. ພະອົງຂະຫຍາຍພາລະກິດຂອງພະອົງອອກໄປທາງນອກ ຜ່ານທາງປະຊາຊົນອິດສະຣາເອນ. ດິນແດນອິດສະຣາເອນແມ່ນສະຖານທີ່ສັກສິດແຫ່ງທຳອິດຂອງພາລະກິດຂອງພະເຢໂຮວາເທິງແຜ່ນດິນໂລກ ແລະ ຢູ່ໃນດິນແດນອິດສະຣາເອນນີ້ເອງ ທີ່ພະເຈົ້າສະເດັດໄປປະຕິບັດພາລະກິດເທິງແຜ່ນດິນໂລກ. ນັ້ນແມ່ນພາລະກິດໃນຍຸກແຫ່ງພະບັນຍັດ. ໃນລະຫວ່າງຍຸກພະຄຸນແລ້ວ, ພະເຢຊູເປັນພະເຈົ້າທີ່ຊ່ວຍມະນຸດໃຫ້ລອດພົ້ນ. ສິ່ງທີ່ພະອົງມີ ແລະ ເປັນ ແມ່ນຄວາມກະລຸນາ, ຄວາມຮັກ, ຄວາມເມດຕາ, ຄວາມອົດກັ້ນ, ຄວາມອົດທົນ, ຄວາມຖ່ອມຕົນ, ຄວາມເປັນຫ່ວງ ແລະ ການໂຍະຍານ, ແລະ ພາລະກິດຫຼາຍຢ່າງທີ່ພະອົງປະຕິບັດ ແມ່ນເພື່ອເຫັນແກ່ການໄຖ່ບາບຂອງມະນຸດ. ອຸປະນິໄສຂອງພະອົງແມ່ນຄວາມເມດຕາ ແລະ ຄວາມຮັກ. ແລະ ຍ້ອນພະອົງເຕັມໄປດ້ວຍຄວາມເມດຕາ ແລະ ຄວາມຮັກ, ພະອົງຈຶ່ງຖືກຄຶງເທິງໄມ້ກາງເຂນເພື່ອມະນຸດ, ເພື່ອສະແດງວ່າພະເຈົ້າຮັກມະນຸດເໝືອນກັບພະອົງເອງ, ຮັກຫຼາຍຈົນພະອົງຍອມຖວາຍຕົວພະອົງເອງທັງໝົດ. ໃນລະຫວ່າງຍຸກແຫ່ງພະຄຸນ, ພະນາມຂອງພະເຈົ້າແມ່ນພະເຢຊູ ເວົ້າໄດ້ວ່າ ພະເຈົ້າເປັນພະເຈົ້າທີ່ຊ່ວຍມະນຸດ ແລະ ພະອົງເປັນພະເຈົ້າທີ່ເຕັມໄປດ້ວຍຄວາມເມດຕາ ແລະ ຄວາມຮັກ. ພະເຈົ້າຢູ່ກັບມະນຸດ. ຄວາມຮັກຂອງພະອົງ ແລະ ຄວາມລອດພົ້ນຂອງພະອົງຕິດຕາມມະນຸດທຸກຄົນ. ມີພຽງແຕ່ການຍອມຮັບພະນາມຂອງພະເຢຊູ ແລະ ການຊົງສະຖິດຂອງພະອົງເທົ່ານັ້ນ, ມະນຸດຈຶ່ງສາມາດຮັບເອົາສັນຕິສຸກ ແລະ ຄວາມປີຕິຍິນດີໄດ້, ຮັບເອົາການອວຍພອນຂອງພະອົງ, ຮັບເອົາພະຄຸນທີ່ຫຼວງຫຼາຍ ແລະ ນັບບໍ່ຖ້ວນຂອງພະອົງ ແລະ ຄວາມລອດພົ້ນຂອງພະອົງ. ຜ່ານການຖືກຄຶງເທິງໄມ້ກາງເຂນຂອງພະເຢຊູ, ທຸກຄົນທີ່ຕິດຕາມພະອົງໄດ້ຮັບຄວາມລອດພົ້ນ ແລະ ຖືກອະໄພຄວາມຜິດບາບຂອງພວກເຂົາ. ໃນລະຫວ່າງຍຸກແຫ່ງພະຄຸນ, ພະເຢຊູເປັນພະນາມຂອງພະເຈົ້າ. ເວົ້າໄດ້ອີກວ່າ, ພາລະກິດໃນຍຸກແຫ່ງພະຄຸນແມ່ນຖືກປະຕິບັດພາຍໃຕ້ພະນາມຂອງພະເຢຊູເປັນຫຼັກ. ໃນລະຫວ່າງຍຸກແຫ່ງພະຄຸນ, ພະເຈົ້າຖືກເອີ້ນວ່າພະເຢຊູ. ພະອົງໄດ້ຮັບຂັ້ນຕອນຂອງພາລະກິດໃໝ່ທີ່ຢູ່ນອກເໜືອພະສັນຍາເດີມ, ແລະ ພາລະກິດຂອງພະອົງກໍສິ້ນສຸດພ້ອມກັບການຖືກຄຶງເທິງໄມ້ກາງເຂນ. ນີ້ແມ່ນພາລະກິດທັງໝົດຂອງພະອົງ. ສະນັ້ນ, ໃນລະຫວ່າງຍຸກແຫ່ງພະບັນຍັດ, ພະເຢໂຮວາແມ່ນພະນາມຂອງພະເຈົ້າ, ແລະ ໃນຍຸກແຫ່ງພະຄຸນ, ພະນາມຂອງພະເຢຊູເປັນຕົວແທນໃຫ້ກັບພະເຈົ້າ. ໃນລະຫວ່າງຍຸກສຸດທ້າຍ, ພະນາມຂອງພະອົງແມ່ນພະເຈົ້າອົງຊົງລິດທານຸພາບສູງສຸດ, ອົງຊົງລິດທານຸພາບສູງສຸດ, ຜູ້ໃຊ້ລິດອຳນາດຂອງພະອົງເພື່ອນຳພາມະນຸດ, ເອົາຊະນະມະນຸດ ແລະ ຮັບເອົາມະນຸດ, ແລະ ໃນທີ່ສຸດກໍຄື ນຳເອົາຍຸກໄປສູ່ຈຸດສິ້ນສຸດຂອງມັນ. ໃນແຕ່ລະຍຸກ, ໃນແຕ່ລະຂັ້ນຕອນຂອງພາລະກິດຂອງພະອົງ, ອຸປະນິໄສຂອງພະເຈົ້າແມ່ນເຫັນໄດ້ຊັດເຈນ.